ຊິເຮັດຊ່ອຍແດ່ ເຮັດໄດ້ ຊື້ຊ່ອຍແດ່ ຍັງມີເນາະ ເຫັດປວກກັນເນາະ. ຊື້ຊ່ອຍແດ່ 50 ມາ. ບໍ່ກຳໄລບໍ່? 50. ເຈົ້າຊື້ມາກັນ. ໂອ້ຍ ຍອມໜຶ່ງ. ອັນນີ້ນີ້ 200,000. ປາດໂທ້ 200,000. ອັນນີ້ກໍ 50. ເປັນເທົ່າໃດລະ? ອັນນີ້ 35. ກູ ອັນນີ້ 50. ເອົາມາ. ເປັນເທົ່າໃດ? ປະມານ 500,000. ປາດ ປາດໂທ້ ໂອ້ຍ ຜົວໜູໄປເກັບລອງໃນອາຈານ. ໂອ້ຍ ຜົວໜູໄປຫາຍັງບໍ່ໄດ້ສ່ຳນີ້ເພິ່ນວ່າ. ຜົວມາແຕ່ໃສ? ຄົນບໍ່ທັນມີຜົວ. ບໍ່ ຂໍໂທດເດີ ຢ່າວ່າເດີ ບໍ່ໄດ້ຖືກຫຍັງເດີ. ໂດຍ. ເພາະວ່າມັນບໍ່ໄດ້ຍິນສຽງ. ຄຸມແກ່ຄືອັນນ່າ ຄືສາວເພັດ ອັນສາວເພັດບໍ່? ປາດ ເຈັບຂອນເດີ. ແກ້ໂລດ ຂ້ອຍເຮັດ ໂອ້ ມັນໜີບໄມບໍ່ໄດ້ ແກ້ໂລດແຫຼະ. ບໍ່ລີ ບໍ່ລີເດີ. ບໍ່ ກໍບໍ່ໄດ້ຖືກຫຍັງເດ້ແຫຼະ. ບໍ່ຖືກກໍຢ່າ ແກ້ງຽດເອົາແລ້ວບໍ່? ຊື້ຊ່ອຍແດ່. ບໍ່ໄດ້ຄິດຫຍັງ. ເອົາລອງດູ ໄປຂາຍດູ ຂາຍເອົາໃຜນີ້ ໄປຂາຍໃຫ້ລາວດູຫາ ລອງເຈົ້າເບິ່ງດູ. ໃສ່ເຫັດແດ່ເອື້ອຍ ກູຈະອ່ອນ. ຂາຍໃຫ້ລາວດູຫາ. ເຈີຈັງເຂົາ ກໍຍັງຂໍຟ້າເລີຍແຫຼະ. ວ້າວເນາະ. ໂອ້ ລູກລາວເປັນຕາແພງເນາະ. ຊື້ບໍ່? ເທົ່າໃດ? ເລ່ນມາດິ. 250,000. ຮະ? 250,000 ບໍ່ນີ້. ໄຂ່ຕຳຄັກເດ້ ຄົນນະ. ແກງກໍຄັກຢູ່. ປັນໄດ້ຂ້ອຍ ແກງ ກໍເຮັດງູກແຫຼະ. ໂອ້ຍ ໄຂ່ໜຶ່ງເດີ. ໜຶ່ງບໍ່? ເອົ້າ ບໍ່ຕຳ ດີບໍ່? 50 ໄປ 50 ຂາຍຖືກໆໄປ. ກັນເອງບໍ່ລະ? ຊື້ຊ່ອຍນີ້ ກັນເອງບໍ່ລະ? ຮະ? ບໍ່ມີເງິນຊິຊື້ຊ່ອຍ. ເອົາລູກຈຳໄວ້ກໍໄດ້ຄົນໜຶ່ງໄປ. ເອົາຕົວໃດ? ໂອ້ ຜູ້ໃດກໍໄດ້ນະ ນີ້ຜູ້ຍິງຫັ້ນລະ ຜູ້ຂາວໆນະ ລູກເຈົ້າບໍ່ນະ? ໂດຍ. ເດ້ ທາງເສື້ອອ້າຍໃຫ້ຫັ້ນ. ຮະ? ໃຫ້ ມັດແຂນມັດຂານໄວ້. ເສື້ອຂ້ອຍໃຫ້ເຫັນບໍ່? ໂດຍ. ໃຜນີ້ ຫຼ້າ ໃຜນີ້ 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 ຄືບໍ່ເຄີຍເຫັນຈັກເທື່ອ. ເອື້ອຍ. ເອື້ອຍເຈົ້າ? ໂດຍ. ເອົາຕະປູແຕ່ລະເຍົາອີກ. ເອົາໝານີ້ກໍໄດ້ໃຊ້ຈັກດົມອັນນີ້ ຮູ້ຢູ່ດອກເນື້ອຫອມນະ. ໂອ້ຍເນາະ ຫາຕັ້ງກັນໄວ້ເລີຍ. ສະບາຍດີເດີນ້ອງພອນເດີ. ໂດຍ ບ້ານສວນ ບ້ານສວນ ສະບາຍດີເດີເອື້ອຍເດີ. ເອົາໃຊ້ເຮັດອີກອັນນີ້ນະ. ບໍ່ແມ່ນເອື້ອຍດອກ ຂ້ອຍເບິ່ງ. ພໍດີມີພໍ່ໃຫຍ່ໃຈດີເພິ່ນໃຫ້ວ່າ ແບ່ງເງິນໄປຊື້ເຫັດມາໃຫ້ນ້ອງພອນແກງແດ່. ໂອ້ ກູຊິບໍ່ຈັດ. ມາຫຍັງໝໍນີ້ ຄົນຢູ່ປ່າໃດກໍຍັງໃຫ້ຊື້ເຫັດມາໃຫ້ຢູ່. ຈິງໆ ເຈົ້າຕ້ອງໄປຫາແມ່ນບໍ່? ຈິງໆ ເຈົ້າຕ້ອງໄປຫາມາ. ມັນບໍ່ມີເວລາ ເຂົ້າໃຈນ້ອງເພິ່ນຢູ່ດອກ. ໄປຫາກໍບໍ່ໄດ້ບໍ່ ບໍ່ໝານບໍ່? ຄົນບໍ່ໝານເຫັດ. ມັນຕັ້ງບໍ່ໄດ້ເດ້ ເຫັດປວກ. ລອກ ລອກເພິ່ນໄປມາບໍ່ພໍ້. ແຕ່ວ່າເຫັດປວກມັນກໍຊິເບິດແລ້ວພີ່ນ້ອງເອີຍ. ອັນນີ້ມັນອອກ ເອົ້າ ໂຕທີ່ວ່າໝ່ອງທີ່ທັນໄດ້ອອກອັນນີ້ບໍ່ດີ. ແມ່ນ. ອ້າຍຊື້ໃຫ້ແທ້ນີ້. ຮະ? ອ້າຍຊື້ໃຫ້ເລີຍ. ຊື້ໃຫ້ເບິດນີ້ແຫຼະ ມາ ໂອ້ ແຕ່ວ່າມາເຮົາກໍແກງກິນນຳກັນ. ບໍ່ແມ່ນດອກຊິໃຫ້ຜູ້ດຽວ. ບໍ່ແມ່ນວ່າໂຕຊິກິນໃຫ້ໄປໃຫ້ໄດ້ຕິ. ບໍ່ໄດ້ ໃຫ້ວ່າແກງກິນນຳກັນນີ້ແລ້ວ. ອັນນ່າ ບໍລິຊື້ນະ ອັນນີ້ມັນສອງຖົງເນາະ 80 ອັນນີ້ 50 ອັນນີ້ 50 ນີ້ 180,000 200,000 180,000 ພໍດີບໍ່? ນີ້ 35 ເປັນ 210,000 ບໍ່? ບໍ່ແມ່ນ. ເອົາແວລິງ 200,000 ປາຍ. ປາຍເທົ່າໃດ? 180,000 ຕົວນີ້ 50 130,000 165,000 ເອີ ອັນຫົວຕະບອນ 265,000 ເບິດນີ້ພີ່ນ້ອງເອີຍ. ຊື້ມາໃຫ້ນ້ອງພອນແກງເນາະ. ເຫັດເຜາະນີ້ຢາກຖືກຢູ່ ເພິ່ນລ້າງໃຫ້ແລ້ວ ແຕ່ວ່າເຫັດປວກນີ້ກະ ເຫັດປວກນີ້ກະບໍ່ປານໃດ. ແມ່ນ ແມ່ນຄືເຫັນນີ້ແຫຼະ ແຕ່ວ່າເພິ່ນກໍຂູດໃຫ້ຂ້າງໃນແລ້ວນີ້ ຄ້າຍໆເຫັດປວກຂາວຫັ້ນນະພີ່ນ້ອງ ແຕ່ວ່າບໍ່ແມ່ນ. ໃຊ່ແລ້ວ ເຫັດປວກຂາວ. ແມ່ນບໍ່? ເພິ່ນຄືວ່າບໍ່ແມ່ນເຫັດປວກຂາວຊະ. ແມ່ນ. ອັນເດ້ ຕົວະກັນລະບາດນີ້ ຕົວະກຸຍກັນເນາະ. ພີ່ນ້ອງເອີຍ ກິນແລ້ວກັນ. ອັນເອື້ອຍມາຢາມບໍ່ນະ? ເອື້ອຍມາຢາມ. ໂດຍ. ບໍ່ແມ່ນຜູ້ນັ້ນບໍ່? ຜູ້ມື້ນັ້ນບໍ່? ຄົນລະຄົນບໍ່? ບໍ່ແມ່ນ. ເອີ ໜ້າຕາຄືກັນ. ເອີ ໜ້າຕາຄືກັນ. ບັດເຈົ້າຄືບໍ່ຄືໃຜ ນ້ອງພອນ? ບໍ່ຮູ້. ລູກດົງນະ. ບໍ່ ກໍຄ້າຍໆຢູ່ ຊຸດໂຄງຫູດົງຫູດັງລາວນີ້ກໍຄ້າຍໆກັນຢູ່. ມັນບໍ່ຄ້າຍຍ້ອນລາວ ຍ້ອນຫຍັງຮູ້ບໍ່? ເກົ້າຜົມບໍ່? ແມ່ນ ເກົ້າຜົມຜູ້ນີ້ນະ. ຖ້າປ່ອຍຜົມນີ້ຄົນລະເລື່ອງເລີຍເດ້ນີ້. ເພິ່ນມັກເກົ້າຜົມ ປ່ອຍຜົມແລ້ວຂີ້ຮ້າຍ. ພໍຜູ້ເຮົາຊື້ກາແຟກີ້ນີ້ເດ້ ລາວເບິ່ງຄລິບນ້ອງເພິ່ນຢູ່. ຈ້າ. ລາວກໍຍັງວ່າ ເອົ້າ ຜູ້ນີ້ຄືວ່າເຫັນໃນຄລິບ ຄືວ່າເກົ້າຜົມລາວວ່າ. ໂດຍ. ແຕ່ວ່າພໍມາ ບາດເຫັນຕົວຈິງເດ້ ລາວເຫັນຜູ້ນີ້ເດ້ກີ້ນີ້ ຄືບໍ່ໄດ້ເກົ້າຜົມຫັ້ນນະ ຄວາມໝາຍວ່າຫັ້ນນະ. ເຈົ້າ. ພີ່ນ້ອງກໍເລີຍວ່າຄົນລະຄົນວ່າຊັ້ນ ພີ່ນ້ອງເອີຍເນາະ. ໃຜແກງເຮັດແຊບແກງເດີ ແກງສູ່ອ້າຍກິນແດ່ເດີ. ເອົາຄົນຊີ້ໃຜຊີ້ມັນລະບັດນີ້. ສູ້ບ່າວຍາວໄດ້ຈັກຄົນຢູ່ບໍ່ນຳນີ້ ເລື່ອງແກງເຮັດ ເລື່ອງເຮັດກິນນີ້ ນີ້ ແອມທີ່ສຸດເລີຍ. ລາຊາແຫ່ງເຈົ້າພໍ່ເຊຟໂລດໄດ໋ອັນນີ້ນະ ຊິບອກໃຫ້ ເຊຟມືໜຶ່ງໂລດໄດ໋ ໃນເມືອງເຊໂນ ມີໃຜສູ້ລາວໄດ້ແລ້ວ. ແລ້ວກໍລູກເນາະ. ອາດອນ ຜູ້ໃດລູກເຈົ້າແດ່ເອື້ອຍ? ມານີ້ດູຫາ ມານັ່ງ ມາຢືນໃກ້ໆແມ່ເຈົ້າດູລູກ. ເອົາຜູ້ຊາຍຄືບໍ່ຄືກັນເນາະ ຄືແດດ. ເສື້ອອ້າຍໃຫ້ມື້ນັ້ນບໍ່? ເອີ. ບໍ່ ເພິ່ນຕາກແດດຫຼາຍນະ. ສະບາຍດີດູລູກ. ນົບມືດູ ນົບມືດູ. ສະບາຍດີ. ຊື່ຈັ່ງໃດ? ຊື່ນາງດອນ. ນາງດອນ ຄືຂາວແບບ ຜົມຍ້ອມບໍ່ຜົມນະ? ບໍ່. ສັ້ນແລ້ວຊິຊື່ດອນ. ຮຸ້ຍ ລູກຄືຝຣັ່ງເນາະ. ຜົວເຈົ້າຄົນລາວນີ້ລະວ່າ ຜົວເຈົ້າກໍໄດ້. ເອີ ຄົນລາວນີ້. ບໍ່ເປັນຫຍັງ ກໍໄດ້ດອກ ບໍ່ເປັນຫຍັງ. ບ້ານນອກຄອກນາເຮົາ ເປັນແຕ່ເກີດບໍ່ນີ້ ຜົມເພິ່ນນີ້? ໂດຍ. ເອີຍ ແບບງອກກ້ອນຕອນເລີຍ. ຜົວເຈົ້າຫຼໍ່ບໍ່? ບໍ່ໄດ້ຫຼໍ່ແຫຼະ. ວ້າ ເວົ້າດີໆໄດ໋ ລາວເບິ່ງຄລິບໄດ໋. ຫຼໍ່ສ່ຳບ່າວນີ້ຢູ່ບໍ່ນີ້? ສ່ຳເຮົາຢູ່ບໍ່? ໃຜງາມກວ່າກັນນີ້ກັບບ່າວອັນນີ້? ບໍ່ຈັກ. ສະແດງວ່າຜົວລາວກໍຜູ້ໜຶ່ງຢູ່ ເບິ່ງຊົງນີ້. ສະແດງວ່າລາວກໍເຕີບໜຶ່ງຢູ່ ສະຜົວລາວ. ເຈົ້າຍ່າງກາຍຝຣັ່ງບໍ່? ບໍ່ເຄີຍໄປໃສ ເອົາຜົວແຕ່ນ້ອຍ. ແຕ່ວ່າກໍເຫັນຫຼາຍຢູ່ແຫຼະນີ້ ນີ້ດອນບໍ່ຫຼາຍນີ້ນະ. ບາງຄົນນີ້ຜິວຂາວ ເຈົ້າເຄີຍເຫັນບໍ່ນ້ອງພອນ? ຄົນດອນນະແມ ຄົນຄືຝຣັ່ງນະແມ ເຈົ້າເຄີຍເຫັນບໍ່? ເຄີຍເຫັນແຕ່ຜູ້ຊາຍຜູ້ໜຶ່ງ ນ້ອງໄປປີໃໝ່ລາວນີ້ແຫຼະ ແຕ່ວ່າດອນໝົດ ຕາກໍສີຂາວໝົດ. ຄົນດອນ ຄົນດອນ. ຜົມ ແມ່ນໆ. ຜົມກໍແມ່ນ ແຕ່ວ່າ ຜົມກໍຂາວເລີຍ. ແຕ່ວ່າໂຕນີ້ກໍຂາວ ງອກເບິດເລີຍ ຂົນຕາ ຄິ້ວ ແມ່ນເບິດ ແຕ່ກໍລະມືດຕາ ຂາວເບິດເລີຍນະ. ໂດຍ. ຂາວເບິດເລີຍພີ່ນ້ອງເອີຍ. ນັ້ນກໍແມ່ນແລ້ວນະ ລູກນະ. ໂດຍ. ບໍ່ມີຫົວເລີຍ. ຊື່ ໃຊ້ຈັກຄົນລູກລາວນະ? ສາມຄົນ. ສີ່ໃນທ້ອງນີ້ນະບໍ່? ໂດຍ. ປຸ້ງພ້ອມບໍ່ນະ? ຄືເອົາລູກຫຼາຍແທ້ລະ. ຫຼ້າບໍ່ຊະ ລາວຈັກປີ? ຈັ່ງວ່າ ອອກໄປວ່າລາວຫຼ້າ. ແຕ່ເອື້ອຍ ເອື້ອຍຕິດກັບເຈົ້າບໍ່ນີ້? ໂດຍ. ບໍ່ເປັນຫຍັງ ກໍໄດ້ດອກ. ຫ່າງກັນຈັກປີລະອາຍຸ? ເຈົ້າໄດ້ລ້ຽງລາວຢູ່ບໍ່? ປີລະປີເລີຍນະ. ປີລະປີ. ເຈົ້າໄດ້ລ້ຽງນ້ອງຢູ່ບໍ່? ບໍ່ໄດ້ ແມ່ເຂົາໄດ້ລູກ. ບໍ່ ເປັນລູກ. ຕອນເຈົ້າຍັງນ້ອຍ ເຈົ້າໄດ້ລ້ຽງຢູ່ບໍ່ຜູ້ນີ້? ບໍ່ຈັກ. ຕອນຍັງນ້ອຍຫັ້ນ ຈະໃຫຍ່ສ່ຳກັນນີ້ແຫຼະ. ໂອ້. ໄປຫາເຫັດຫາຂຽດກໍພ້ອມກັນ ນ້ອງ ຕອນລາວບໍ່ທັນເອົາຜົວນີ້ ເອື້ອຍນີ້ ໄປຫາເຫັດພ້ອມກັນ ຫາເຫັດບົດ. ກໍ 23 ປີ ຄັນວ່າຫົວປີທ້າຍປີ ໂດຍ 23 24 ນີ້ແຫຼະ. ໂດຍ. ເພາະວ່າຜູ້ນີ້ 22. ກະລະແຫຼະ 24 ໄປ ຍັງໄດ້ຫຼາຍ ຄັນວ່າອັນນັ້ນ. ເອົາລູກຫຼາຍເນາະ. ຕັ້ງຢາກໄດ້ບໍ່ສາວລູກສາມສີ່ຄົນ ອັນຢູ່ໃນທ້ອງນີ້ກໍຕັ້ງຢາກໄດ້ບໍ່ ຫຼືວ່າມັນລັກຢູ່? ບໍ່ຈັກ. ບໍ່ ເຈົ້າຕັ້ງລູກເຈົ້ານະ ຕັ້ງໃຈເອົາບໍ່ ຫຼືວ່າ ຕັ້ງໃຈເອົາບໍ່? ມັນມາເອງມັນ. ຕັ້ງໃຈເອົາ. ເພິ່ນຢາກໄດ້ລູກຫຼາຍທັງພີ້. ລູກຫຼາຍເນາະ ເພິ່ນ ຜູ້ຊາຍສອງເນາະ ຜູ້ຍິງໜຶ່ງຕອນນີ້ ໃນທ້ອງເຈົ້າຜູ້ຍິງຜູ້ຊາຍຫະ? ບໍ່ຈັກ. ອ້າວ ຕາຍຄັກ. ຢ່າແຕ່ຈາຢ່າເດີ ອັນນັ້ນ ແມ່ນບໍ່ນີ້ກະ ຄືພໍ່ນີ້ບັກຫຳນີ້. ແມ່ນເບິດ. ບໍ່ຄືແມ່ບໍ່? ຫັນໜ້າໄປດູ ສະບາຍດີ ເອົາຫົວດອນຄືກັນອັນນີ້. ສະບາຍດີ. ເອົາເລີຍ. ຫຼໍ່ເວີຍໝໍນີ້. ບໍ່ ລາວງາມເນາະ. ອັນຜົມນີ້ກໍບໍ່ໄດ້ຍ້ອມບໍ່ນີ້ກະ? ບໍ່. ເອົ້າ ຄືເປັນແນວນີ້ອັນນີ້? ວ້າວ. ຜົມເຈົ້າໄດ້ຍ້ອມບໍ່ນະ? ໂອ້ ຫຼາຍປີແລ້ວຂ້ອຍ ບໍ່ໄດ້ຍ້ອມ ມັນງອກອັນນີ້ ຫົວງອກອັນນີ້. ຊື່ຈັ່ງໃດເຈົ້ານະສາວ? ຊື່ກົງຕາ. ກົງຕາ. ກົງຕາ ລາພອນ ພອນຄຳຫັ້ນເດ້ ຂ້ອຍຈື່ຢູ່ ນ້ອງນີ້ເວົ້າຕະກີ້. ນາງກົງຕາ ນາງລາພອນ ນາງພອນຄຳ ນາງທ້າວຫຳໃຫຍ່ ບໍ່ແມ່ນເນາະ ແມ່ນບໍ່? ຜົວໄວ້ນະ ຜົວກິນ. ເຮັດໃສ່ເພິ່ນກະ ພີ່ນ້ອງເອີຍ. ລາວ ເຈົ້ານີ້ບໍ່ ຜູ້ເອົາເສົາມາໃຫ້ແມ່ນີ້? ໂດຍ. ໂດຍ. ເຮັດຜົວແລ້ວນະ ປານໃດດອກ. ໂອ້ຍ ເວົ້າລາວ ລາວດັກຕົບໄດ້ມື້ແລງ. ວ່າດອກເນາະ ບໍ່ຈະໃຫ້ຈິງບໍ່? ບໍ່. ສະແດງວ່າລາວນີ້ເປັນຜູ້ເອົາເສົາມາໃຫ້ເຈົ້ານີ້ນີ້. ໂດຍ. ໂອ້ ຍັງມີຢູ່ບໍ່ເສົາຫະ? ຍັງມີຢູ່ ຢາກເຮັດອັນຖຽງນາ ມັນຍັງບໍ່ມີເງິນ. ຜົວໃດ? ຜົວເຈົ້າເຮັດເຮືອນເປັນບໍ່? ບໍ່ໄດ້ເປັນປານໃດລະ ເຮັດມັນບໍ່ງາມ. ພີ່ນ້ອງເຈົ້າມີຄົນເຮັດເຮືອນເປັນບໍ່? ເຮົາຊິເອົາມາເຮັດເຮືອນໃຫ້ນ້ອງສາວເຈົ້ານີ້ ໃຫ້ແມ່ເຈົ້ານີ້. ບໍ່ມີ ບໍ່ມີພີ່ນ້ອງ. ຕາຍຄັກບາດນີ້. ມັນຍາມໜາວ. ເຈົ້າຄຸຍນຳລາວດູ. ຄຸຍແບບໃດ? ໃຫ້ຫາຊ່າງຢູ່ບ້ານລາວມີບໍ່ ສີມືດີໆ ມາເຮັດເຮືອນໃຫ້ເຈົ້າ. ເວົ້າເປັນພາສາເຈົ້າກໍໄດ້ ເອົາ ເວົ້າໂລດ. ຕະເບີນ ກໍໄປໃໝ່ເດີ ຕະເບີນຕົວເດີ ຕະເບີນ. ເຮົາຊິຈ້າງ ບໍ່ແມ່ນວ່າຊິໃຫ້ມາເຮັດຊື່ໆດອກ ຊິຈ້າງ. ຕະເບີນນີ້ບໍ່ມີແມ່ນບໍ່? ໂດຍ ບໍ່ມີ. ຕະເບີນ. ບໍ່ວ່າດອກ ໃຫ້ຄົນເບິດບ້ານ. ບ້ານມາໄລ່ເບັດ ໄລ່ໜຶ່ງຕະວີ ດຳເນຍມາເຊີ. ດຳນາລະບໍ່? ຄ່າດຳນາບໍ່? ໂດຍ. ໄດ້ຍິນບໍ່? ດຳເນຍ ດຳເນຍ. ເກີເບິ່ງນີ້ ມະນູເກັ່ງເນາະເຈົ້າ. ບໍ່ໄດ້ຍິນວ່າດຳເນຍ ດຳເນຍນະລະບໍ່? ແມ່ນບໍ່? ດຳເນຍນີ້ຄືດຳນາແມ່ນບໍ່? ໂດຍ. ມະນູເກັ່ງນະດີ. ຖາມຊ່າງຄຳແຫຼະ ເພິ່ນກໍບໍ່ວ່າງ ຊິດຳນາແລ້ວລາວວ່າ. ດຳນາເນາະ. ອັນນັ້ນກໍໄດ້ ນ້ອງຖາມນ້ອງຊາຍພີ່ນ້ອງ ນາເອີຍ ຫຼາຍ ກໍບໍ່ວ່າງ ທາງນັ້ນກໍໄດ້ ຄັນວ່າຍາມແລ້ງຈັ່ງຊິວ່າຢູ່ເພິ່ນວ່າ ແຕ່ກໍມີ ພໍມີຢູ່ດອກພີ່ນ້ອງເອີຍ. ກິນເອື້ອຍກິນເດີ. ກໍໂຕລະຈ້າ. ຖາມອ້າຍ. ເອົ້າ ຊິຖາມເພດໄປ ຖາມອ້າຍ ຖາມພີ່ອ້າຍເຈົ້າບໍ່? ໄມ່ນະ. ໄປບ້ານເມືອງເລີຍ ເປັນພວກຮ້ານຕະກະຕະເມືອງ ທຳມະດາເຖິງບ້ານ. ແຂວເດ້ອໍ. ຈະດອງກຳແພງອາດດອງອັນເອີ້ມຕະ ບໍ່ຄືພໍ່ລາວເປັນ ລາວວ່າ ເມືອງເມຍບ້ານເມືອງເລີຍ. ລາວວ່າຜົວລາວຖ້າຢາກໄດ້ງາມມັນຢ້ານບໍ່ໄດ້ ແຕ່ວ່າເຮັດແບບເຮືອນທຳມະດາຄືເຮືອນນ້ອງຢູ່. ໂອ້ ມັນໃຫ້ເຮັດທັງທີກໍຢາກໄດ້ງາມເລີຍເບາະ. ຢາກໄດ້ 30 ລາຄາສ້າງ 10 ລ້ານຕິເຮີ້ຍ. ບໍ່ລ້ານ ບໍ່ລ້ານກໍບໍ່ເອົາແລ້ວ ມັນບໍ່ຄັກ. ມັນມີແບບຄາ ແບບມັນມີ ບໍ່ມີເຄື່ອງມືແບບກົບແບບນັ້ນບໍ່ມີ. ບໍ່ ກໍຖາມຜູ້ມີຫັ້ນແຫຼະ ຢ່າວ່າມາເຮັດນຳກັນຫັ້ນນະ. ຄັນເຄື່ອງມືບໍ່ຄົບກໍບໍ່ຄັກແຫຼະແບບນັ້ນ. ອັນຕະເຕະຕະດາວບໍ່ລະດຳເນຍມາ ມັນເລີຍດຳເປັນລູກບັກປຸກມາ. ຕະໂກນວີອະໄລນັກດຳເນຍຕາເບິດ. ກໍຢາກໃຫ້ທານຳນາ ງາມໆ ງາມໆ ຄ່າຈ້າງຖືກ ໆ. ກໍຢ່າລະ ບໍ່ມີກໍຢ່າ ບໍ່ເປັນຫຍັງ ກໍຊິຫາມາດອກ ເພາະວ່າຄ່າສ້າງເຮົາກໍມັນເຈາະມາເຈາະມາແລ້ວພີ່ນ້ອງ. ມີດອກຄົນເຮັດ ນີ້ເຮົາກໍຖາມໄຖ່ກັນໄປ ບໍ່ແມ່ນຊິວ່າ ພິກແຜ່ນດິນຫາບໍ່ມີແລ້ວ ບໍ່ແມ່ນ ມີພີ່ນ້ອງ. ສ້າງນະ ເລື່ອງມີນະມີຢູ່ແລ້ວ ແຄ່ວ່າເຮົາຖາມພີ່ນ້ອງລາວນີ້ນະ ເພື່ອວ່າຢາກຫາລາຍໄດ້ໃຫ້ພີ່ໃຫ້ນ້ອງເຈົ້າເອງອີກທາງໜຶ່ງຫັ້ນນະ. ຄວາມໝາຍອ້າຍຫັ້ນນະ ແລະ ພໍມີລາຍໄດ້ຊ່ອຍກັນເກື້ອກູນກັນໄປ ແລ້ວກໍຕ່າງຊ່ອຍຕ່າງຫາກັນ ຄົນກັນເອງເຮັດມັນແຮ່ງເຮັດງ່າຍ ມັນເວົ້າກັນງ່າຍ ມັນຕິງ່າຍ ມັນຊົມງ່າຍ ແລ້ວກໍເຮົາກໍຊິເຮັດງາມໃຫ້ ໃຫ້ໄດ້ ເຮົາກໍຕິ ບໍ່ມັກໝ່ອງໃດກໍໃຫ້ນ້ອງເພິ່ນຕິໂລດ ເພາະວ່າຄົນກັນເອງເດ້ ເຮັດໃຫ້ແດ່ ໝ່ອງນັ້ນໝ່ອງນີ້ແກ້ໃຫ້ແດ່ ກໍງ່າຍ ແລ້ວກໍຕ່າງມີລາຍໄດ້ໃຫ້ ເຈົ້າກ່ອນເດ້ ໃຫ້ພີ່ໃຫ້ນ້ອງກັນເອງ. ອາຍເອົາ ເສື້ອຂ້ອຍໃຫ້ຕອນນັ້ນບໍ່? ໂດຍ. ໂຢ ໃສ່ໂລດລະ ງາມໄດ໋ນີ້ ຜູ້ນີ້ ງາມຄືແມ່ລາວ. ຕະມິນ ຕະມິນແວກິແວກິບໍ່? ຢາກໃຫ້ເພິ່ນໃສ່ໂລດ ໃສ່ ນ້ອງຫຼອນທີ່ ໂອ້ ຊື່ເນາະ ມີແຕ່ຝຣັ່ງ. ອັນນະບອນຕະວັງເດີ ໄປຕະວັງ ອາຢອກກະໂປງແດ່. ປາຈະດອງເບຍບ້ານ ບ້ານອ້າຍໂອນຢູ່ບ້ານນັ້ນເດ້ນະ. ນ້ອງດອນ ນ້ອງດອນ ນ້ອງ ແມ່ນຫັດໂພດອັນນັ້ນ. ເປັນຫອຍກັບອ້າຍ ໄດ້ຍິນປະທານເພິ່ນແຈ້ງມາ ເພິ່ນສົ່ງມາບອກອ້າຍວ່າເພິ່ນມີເງິນຄ່າສ້າງມາຕື່ມຊັ້ນບໍ່ ມື້ວານ? ໂດຍ. ພີ່ນ້ອງເອີຍ ເພາະວ່າຄ່າສ້າງເຮົາກໍເຈາະມາ ເຈາະມາແລ້ວ ວ່າທາງບ່າວຕູນ ຫຼືວ່າປະທານປ້ອງເຮົາຫັ້ນແຫຼະ ເພິ່ນໄດ້ເງິນຄ່າສ້າງມາອີກ 10,000. ອີກລະມາດເອົາໄປ ກໍເທົ່າກັບມາໂຮມກັບບ່າວລີນີ້ກະ 10,000 ນີ້ມັນໄດ້ 6 ລ້ານ ຕີງ່າຍໆ ແລ້ວກະມາໂຮມກັບບ່າວລີນີ້ ແມ່ນເປັນ 15 ລ້ານແລ້ວ ບັດນີ້ພີ່ນ້ອງເອີຍເນາະ ໝໍ້ແລ້ວ ເງິນຄ່າສ້າງກໍໄດ້. ອ້າຍຕົບມື ອ້າຍຕົບມືນະ. ເອົ້າ ຄ່າສ້າງໄດ້ 15 ລ້ານແລ້ວເດ້ ບັດນີ້ພີ່ນ້ອງເອີຍເນາະ. ເຈົ້າຕັ້ງເປົ້າວ່າເທົ່າໃດ? ຕັ້ງເປົ້າວ່າ ເອົາຕົວເລກກົມໆ ແບບເຮົາບໍ່ຮູ້ວ່າຄ່າສ້າງເທົ່າໃດ. 25 ໄປ ຢ່າງສຸດໆເລີຍ 25 ລ້ານ ບໍ່ຢາກໃຫ້ເກີນຫັ້ນປານໃດ. ຕັ້ງເປົ້າໄວ້ຊ່ຳນີ້ເນາະ. ແມ່ນ ຄັນຢາກໄດ້ຈັກ 25 ລ້ານ ກະອີກ 10 ລ້ານ. ນອກຈາກວ່າເຂົາມາບໍ່ໄດ້ດີ ແບບວ່າທາງເພິ່ນວ່າບໍ່ໄດ້ 30 ກໍຄ່ອຍວ່າກັນ. ບໍ່ວ່າເຮີ້ຍ ຊິເວົ້າກິນເຂົ້າຄຳດຽວອັນໃດກໍໄດ້. ຊ່າງຜູ້ລາວຂາຍເລ້ງລາວເວົ້າຢູ່ 30 ລ້ານ ແຕ່ວ່າກໍຍັງບໍ່ໄດ້ຕໍ່ກັບລາວເປັນຈິງໆຈັງໆ ແລ້ວກໍບໍ່ໝັ້ນໃຈວ່າລາວເຮັດເຮືອນແທ້ບໍ່ ຫຼືຈັ່ງໃດຫັ້ນນະ. ຕອນນີ້ກໍຍັງບໍ່ທັນຢາກວ່າປານໃດ. ແມ່ນລາວກໍລາວຕິ. ແມ່ນ ໂຕດອາຍາກີປະໂຕກັນນ້ຳປາເລີຍເດີ. ຢ່າເພິ່ນລອຍເພິ່ນໃສ່ ພີ່ ເຮົາມາເວົ້າກັນພີ່ ເຮົາບັດນີ້. ຢ່າເພິ່ນນັ້ນນະ ໄປເບິ່ງເດັກນ້ອຍໃສ່ເສື້ອເບິດເລີຍບັດນີ້. ເບິ່ງໜ້ອຍ ຫັນໜ້າໄປພີ້ລູກ. ໂອ້ ໃສ່ກໍບໍ່ແກ້ໃຫ້ລາວເຮີ້ຍ ເສື້ອກໍໄດ້ ຊຸດເຈົ້າຍິງນີ້ນີ້. ໂອ້ ເຖິງບໍ່ແມ່ນເຈົ້າຍິງໃນນິຍາຍ ກໍຢາກຈະເຈີເຈົ້າຊາຍໃນຊີວິດຈິງ. ໂອ້ຍ ເນາະ ສາວ ອີສາວ ສາວ ບັກສຽງມັນຕາຍ ຄົນທີ່ແສນດີກັບໃຈ ນີ້ ເກີນ ໄປນັ່ງເລີຍ. ຂ້ອຍຟັງເລື້ອຍໆ ແຕ່ກີ້. ນ້ອງເປເລ່ ເຈົ້າຫັ້ນຢູ່ເຮືອນຕ່າງບໍ່ ຫຼືວ່າຢູ່ກັບພໍ່ກັບແມ່? ຢູ່ເຮືອນຕ່າງກັນ. ຊ່ຳໃດເຮືອນເຈົ້າ? ມາດອງມຸນເປເດ້. ໃຫຍ່ກວ່າເຮືອນນ້ອງພອນຢູ່ລະຫວາ? ໃຫຍ່ ໃຫຍ່ກວ່າ ເພິ່ນ ຈຳເພິ່ນແມ່ຕູ້ນີ້. ໂອ້ ໃຄແຫຼະເຮືອນໃຫຍ່ຢູ່ ພີ່ນ້ອງເອີຍເນາະ. ເບິດລະບໍ່ເສົານີ້? ຂໍອີກນີ້ກໍຈັກສາມຕົ້ນ. ຍັງ ຍັງຢູ່ຫັ້ນເດ້. ຄັນ ຂໍແດ່ ຂໍແດ່ສາມຕົ້ນໄປ ເສົາລະແສນໄປ. ໂອ້ ເລືອດຫຼັງດັງອອກເລີຍ. ຄັນຂາຍ ຂາຍເທົ່າໃດເສົາບ້ານເຈົ້າ ຄັນເຂົາເຈົ້າຂາຍ? ກັນ ກັນ 4 ແມັດຄືກັນ 4 ແມັດຊ່ຳກັນນີ້ລະຫວາ? ຊ່ຳກັນວ່າ ອັນໃດ 18 17 ຫາຕະໂຊມຫາເດ້. ໜ້າມັນຫັ້ນບໍ່? ໂດຍ. ມັນນ້ອຍກວ່ານີ້ບໍ່? ບໍ່ ອັນນີ້ກໍ 17 18 ຄືກັນ. ບາງອັນກໍ 17 18 ເຮົາແທກເບິ່ງມື້ນະ. ຄັນຂາຍເພິ່ນຂາຍເທົ່າໃດເສົາໜຶ່ງ? ຕອນນີ້ມີຢູ່ເນາະ ມີເນາະ. ເພາະວ່າອັນເຮົາຢາກໄດ້ອີກສາມຕົ້ນເດ້ ຄັນວ່ານັ້ນນະຊິຊື້ນຳ. ກໍຫຍອກຊິດອກວ່າຂໍນະ ເຮົາຊິຊື້ນຳມາເຮັດເຮືອນໃຫ້ທາງແມ່ເຈົ້ານີ້ແຫຼະ. ຄັນຂໍຊື້ນຳກ່ອນໄດ້ບໍ່? ເພິ່ນບໍ່ເອົານຳຜົວເພິ່ນ. ຄືໄດ້ຍິນນ້ອງພອນເວົ້າຄ່າວໆວ່າໄດ້ຢູ່ກີ້ນີ້ແມ່ນບໍ່? ຜົວກັບເມຍກໍຄຸຍກັນນີ້ແຫຼ້ວ. ເອົາ ລາວບໍ່ຈັກເດ້. ກະໃສ່ມີອັນຜູ້ເຈົ້ານີ້ແຫຼະໄປຄຸຍໃຫ້. ກໍບໍ່ທັນ ເອົາມາກໍເອົາມາໃຫ້ໃຜ ມາໃຫ້ແມ່ເຈົ້າ. ເຮືອນໃຜເຮືອນແມ່ເຈົ້າ. ເຮືອນແມ່ວ່າເຮັດນຳຜົວ ຢູ່ນຳຜົວ. ເອົ້າເນາະ ເທື່ອຜົວຈະປະມາ ເຈົ້າມາຢູ່ນຳແມ່ຄືເກົ່າ. ອັນນີ້ເວົ້າຄວາມເປັນຈິງໄດ໋. ເຈົ້າບໍ່ໄດ້ບິດພໍ່ແມ່ໄດ໋ຫາ. ເຮົາກໍຖາມຜົວກ່ອນເດ້. ຈະວ່າແລ້ວດີຫາ ກຳລັງຂຶ້ນນີ້ໂຍ. ອາດໄວ້ຫົວໄອ້ລະ ຍິ້ມໃສ່ລາວແດ່ ລາວໄຫ້ແລ້ວຈັກໜ່ອຍ. ວ່າຫຍອກເດີຊິດອກ. ແມ່ ອັນນີ້ກໍອັນ ດຽວເຮົາຊິຖາມໝູ່ເຮົາກ່ອນເດີ ເພາະວ່າເພິ່ນຢາກໄດ້ເສົາອີກສາມຕົ້ນ. ຄັນນັ້ນລະຊິຂໍຊື້ນຳເດີ. ດຽວຊິໃຫ້ນ້ອງພອນຕິດຕໍ່ຫາບັດເລີຍ. ບໍ່ຮູ້ວ່າລາວໄດ້ລະບໍ່ ບໍ່ປ້ອງກໍໄດ້. ບໍ່ໄດ້ ຈະໜີກະທົກນະ. ບໍ່ໄດ້ດອກ. ຄັນວ່າບໍ່ໄດ້ແລ້ວກໍຈັ່ງສັ່ງນຳກັນ ເພາະວ່າມັນອີກສາມຕົ້ນເດ້. ຄືໄດ້ຍິນວ່າ 200,000 ປາຍນີ້ຕິ ເສົາໜຶ່ງນະບໍ່? ກໍບໍ່ໂອນໄປເຖົ້າຈ້າເຮົາ. ກໍຖາມກັນເບິ່ງ. ບໍ່ເຖົ້າ. ເສົາເຈົ້າຊິເຮັດຫຍັງຫັ້ນນະ? ເຈົ້າຊິເຮັດຖຽງບໍ່? ເຮັດຖຽງນາ. ອໍ ບໍ່ ຄືຊິເຮັດເສົາໃຫຍ່ແທ້. ເສົາມາດຕະຖານ. ເຂົ້ານ້ຳຊ້ຳປາເຈົ້າກໍພໍກິນຢູ່ບໍ່ ຢູ່ບ້ານ? ໄປແຫຼະ ເພື່ອຈ້າເດ້. ເພື່ອຈ້າເນາະ ເບັດເບັດເດ້. ຮະ? ຕັນຕັງດຽວຈຳອາຍນະ. ບໍ່ ພໍກິນຢູ່ບໍ່ເຂົ້ານ້ຳລາວ? ພໍກິນຢູ່. ບໍ່ເປັນນີ້ໄດ໋ ລາວເວົ້າໄດ້ຢູ່ ລາວບໍ່ເປັນ. ເວົ້າໄດ້ ຂໍໜ້ອຍກໍຈັກສອງສອບ. ໂອ້ ໝູນີ້ກໍໄດ້ ຕັ້ງບໍ່ມີມາລະຍາດດີ. ເລີຍແຊະບາກະຊອບເປັນມີແຕ່ເຕະ ເອົາມັນກະຢາກກັນ. ບໍ່ຊຸດ ຢູ່ນຳປູນຳຍ່າ. ນາປູ່ຍ່າເຈົ້າເນາະ. ກໍບໍ່ຕິລາວແຫຼະ ຕອນນີ້ກໍບໍ່ຖຽງ ຄົນລາວເມືອ ຜົວແຕ່ງເມືອເຮືອນເດ້ພີ່ນ້ອງເອີຍ. ກໍຖາມ ຈຶ່ງໃຫ້ພໍ່ແມ່ຢ້ານປູ່ຍ່າໃຫ້ ຢ້ານປູ່ແມ່ປູ່ຍ່າ. ໂອ້ ບໍ່ຕິແຫຼະເນາະ. ນາເພິ່ນເດ້. ຂ້ອຍຊິຢ້ານນະ ບໍ່ຖາມໃຫ້ເຂົາ. ນາເພິ່ນຫຼາຍຢູ່ເນາະ ຢູ່ພຸ້ນເນາະ. ບໍ່ ໜ້ອຍດຽວ. ເອົ້າ ສອງສາມໄຮ່. ເອົ້າ ສອງສາມໄຮ່ ມັນຄືວ່າພໍກິນຢູ່ ເວົ້າແບບໃດບັດນີ້? ເຮັດໄຮ່ນຳແດ່. ນານະບໍ່ຫຼາຍ ແຕ່ວ່າໄຮ່ນະຫຼາຍຢູ່. ໂດຍ. ໂອ້ ເອົາ ພີ່ນ້ອງ ຍັງອີກຈັກຄົນບັດນີ້ ເອື້ອຍນ້ອງເຈົ້າ? ຍັງຜູ້ໜຶ່ງ ບໍ່ເຫັນໜ້າ. ຍັງອີກຜູ້ໜຶ່ງທີ່ເຮົາຍັງບໍ່ເຫັນໜ້າ. ໂດຍ. ມີຜູ້ນັ້ນຊື່ຫຍັງ ຜູ້ມາມື້ນະ? ບຸນລ້ຽງ. ບຸນລ້ຽງ. ໂດຍ. ແລ້ວກະ ຍັງອາວຽງ ບໍ່ເຫັນ. ຍັງອາວຽງ. ໂດຍ. ຜູ້ນີ້ນັ້ນເປັນເອື້ອຍຜູ້ນັ້ນບໍ່ ຫຼືຜູ້ນັ້ນເປັນເອື້ອຍຜູ້ນີ້? ເປັນນ້ອງ. ເຈົ້າເປັນນ້ອງຜູ້ນັ້ນບໍ່? ໂດຍ. ບຸນລ້ຽງ ແລ້ວກະອີກຊື່ຫຍັງກໍກີ້ນີ້? ອາວຽງ. ວົງຕາ. ບໍ່ແມ່ນ ແມ່ນບໍ່? ແມ່ນ ຊື່ ບຸນລ້ຽງ ວົງຕາ ລາພອນ ພອນຄຳ ແລ້ວກະທ້າວບົວຄຳບໍ່? ທ້າວຄຳ ແລ້ວກະທ້າວຫຍັງອີກຜູ້ໜຶ່ງ? ທ້າວດຳ ທ້າວໄທ. ທ້າວດຳ ອໍ ອີກຜູ້ໜຶ່ງອີກເນາະ ຜູ້ຊາຍຜູ້ວ່າຕູນນະໃຫ້ເນາະ. ໂດຍ. ຊື່ຫຍັງຜູ້ນະ? ທ້າວດຳ. ບັກດຳ. ໂອ້ ຈະຫຳໃຫຍ່ ຂ້ອຍເວົ້າເອງ. ຄືແນວຫົວໃຈເຕັ້ນເລີຍ. ຮະ? ໂອເຄ ມີແຕ່ອ້າຍ ອັນນີ້ແຫຼະ ເຈົ້າພາກັນໄປລ້າງໄປແກງເດີ. ໂດຍ. ຈັບກ່ອນແຫຼະ ນົບມືຂອບມົກຂອບໃຈພໍ່ເພິ່ນແດ່ ເພິ່ນໃຫ້ຊື້ເຫັດມາສູ່ນ້ອງພອນແກງແດ່ວ່າຊັ້ນ. ໄອ້ປ້າກ່ອນ. ໂອ້ຍ ພໍ່ໃຈດີທີ່ເພິ່ນ ຝາກເງິນມາເຮັດເຮືອນເຮັດຊານເຈົ້າຫັ້ນແຫຼະເດີ ຢູ່ທາງປະເທດສິງກະໂປເດີ. ໂດຍ. ເພິ່ນໃຫ້ແບ່ງ ບີແບ່ງມາຊື້ເບິດປະມານ 200,000 ປາຍ ເກືອບ 300,000 ເປັນຫຍັງ ປະມານ 400 ກວ່າບາດ. ມາກິນ ເພິ່ນຂູດຕີນຂູດຫຍັງມາໃຫ້. ແມ່ນ ກໍໄປລ້າງແລ້ວແກງ ເປັນຫຍັງ ໃສ່ນ້ຳເກືອເອົາ. ຂອບມົກຂອບໃຈແດ່ໆ ພໍ່ເພິ່ນເດີ ແລ້ວລ້າງແກງສູ່ກັນກິນບັດແຫຼະ. ບໍ່ໄດ້ອຳລາຍເຫີຍລົງຫັ້ນນະ. ໝໍ້ນ້ອຍນີ້ຄືແບບ ຈັກເກືອບແບບ ນົບ ນົບມານະ. ໜ້າງາມເດ້ນີ້. ຕ້ອງຂອບມົກຂອບໃຈຫຼາຍໆເດີ ທັງພໍ່ຜູ້ໃຫຍ່ໃຈດີຢູ່ສິງກະໂປບໍ່? ເຈົ້າ. ຂໍໃຫ້ອາຍຸໝັ້ນຂວັນຍືນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຈະມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ລ່ຳໃຫ້ລວຍ ສາທຸ ມຸກລະນີ້ຈຸ. ສາທຸ. ໂດຍ. ທາງຜູ້ໃຫຍ່ໃຈດີທາງສິງກະໂປ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ສາທຸ. ເອົາ ກໍເທົ່າກັບຕອນນີ້ ຄ່າສ້າງເຮືອນນ້ອງພອນຫັ້ນມີ 15 ລ້ານແລ້ວເດີ ພີ່ນ້ອງເອີຍເນາະ. 15 ລ້ານ ຕົບມື ໄປວ່າກະຊວງ. ຍັງອີກ 10 ລ້ານບັດນີ້ ຖ້າໄດ້ມາອີກ 10 ລ້ານແລ້ວແມ່ນເຮົາສະຕາດເລີຍ. ຍັງອີກບໍ່ຫຼາຍ ຍັງປະມານໝື່ນໜ້ອຍໆ ໝື່ນກວ່າບາດ 15,000 16,000 ນີ້ບໍ່ ປະມານນີ້ພີ່ນ້ອງເອີຍເນາະ. ເຈົ້າໄປອັນຊື້ຫຍັງຫຼະຢູ່ຕະຫຼາດກີ້ນີ້? ຊື້ນົມລູກ. ບໍ່ ບໍ່ລີຮັບມາແລ້ວກະບ່າວຍາວເພິ່ນຖ່າຍຄລິບ. ຈັກໂມງເຈົ້າໄປນະ? ປະມານ ໄປແຕ່ເຊົ້າພຸ້ນບໍ່? ປະມານ ລາວຍ່າງມັນໜ້າຈົນໝາດພີ່ນ້ອງ ປ້າ ກະບາບເດ້. ບໍ່ມີບໍ່ລົດຈັກເກົ່າໆ ແກ້ວໃຫ້ນ້ອງເພິ່ນນີ້? ໃຜມີນີ້? ຮະ ມີແຕ່ແຫຼະໂຊຕາຍວ່າຢູ່ຫັ້ນນະ ເນາະ. ກະບາບເດ້ ເພາະວ່າຍ່າງກັບໄປກັບມານີ້ ປ້າດ ເພື່ອຊິມາຮອດ ປານນັ້ນຍັງບໍ່ຮອດຊ້ຳປານນີ້ ຍ່າງໄປຕະຫຼາດ ໄປ ຝົນຕົກ ແຕ່ເຊົ້າໃຊ່ປະ? ປະມານ 4-5 ໂມງນັ້ນແຫຼະ. ປ້າດໂທ້ ຮອດດີ ປານນີ້ຄືຮອດແລ້ວຍ່າງມານະ. ໄກຈັ່ງໃດບໍ່ ຍາວໄວ້ດິ້ງດິ້ງເດ້ ຍ່າງ ໄດ້ຢູ່ ໜັກເຕີບຢູ່ ປະມານ 2 ໂມງ ຮອດ 3 ໂມງ. ປະມານ 30 ນາທີຍ່າງເຂົ້າມາ. ໄກຢູ່ໃດ ຊົ່ວໂມງໜຶ່ງວ່າຍາວ. ປ້າດ ຖ້າຂ້າມສອງຫ້ວຍ ບໍ່ຮອດ. ບ່າວຍາວຕ້ອງບໍ່ໄດ້ເຊື່ອຂ້ອຍຈັກດິ. ມາໃຫ້ຂ້ອຍຍ່າງມາ. ສອງ ແມ່ນແຫຼະ ຂາເຈົ້າຍາວ ເບິ່ງແນ່ ຂານ້ອງເພິ່ນມັນບຽດກັນແຫຼະ. ບໍ່ ຫຍອກໆ ເອົາ ຢູ່ດີມີແຮງເດີພີ່ນ້ອງເດີ ແລ້ວຈັ່ງວ່າກັນ. ຕອນນີ້ເຮົາກະມາຢູ່ເຮືອນນ້ອງພອນນີ້ແຫຼະເນາະ ກະມາອຸ່ນເຄື່ອງ ມາຕຸ້ມມາໂຮມກັນ. ມື້ນີ້ ມື້ວານນີ້ບໍ່ໄດ້ມາເນາະ. ໄປແລ້ວຈັ່ງວ່າກັນ. ຮະ ໄປແລ້ວກໍໄປກໍ ຢູ່ດີມີແຮງ ຫາກາແຟແຫຼະ. ເຈົ້າ ເຈົ້າ ແກງເຫັດເດີຫຼະເດີ. ເຈົ້າ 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 ເຈົ້າ. ໂອ້ຍ ໂອ້ຍ ດີໃຈນຳ ດີໃຈນຳ. ໄປພີ່ນ້ອງໄປ. ໂດຍ.